ຫາກະແລ້ວງານບໍ່ນີ້ ງານຫຍັງອັນນີ້? ງານດອງບໍ່? ຢູ່ນີ້ບໍ່? ເອີ ຢູ່ເຮືອນນີ້ ເຮືອນເຮົາ. ເອີ ຄັກເນາະ. ນາງເອກນີ້ກໍບໍ່ບອກເລີຍ ນາງເອກນີ້ກໍເນາະ. ຮະ? ເນັດໝົດ. ເປັດ ໄຮ່ກະທຽມນີ້ບໍ່? ໂອ້ ຄັກເອີຍ ອັນນີ້ເນາະ. ໄຮ່ປູນກະທຽມພຸ້ນແຫຼະ ເອົາມາຊ່ອຍ ເອົາມາແຕ່ບ້ານໄດ໋ນີ້ເນາະ. ເອີ ມາແຕ່ບ້ານເນາະ ມາແຕ່ເຮືອນເລີຍ ແຕ່ເຮືອນເນາະ. ມື້ນີ້ເອົາເມືອມື້ນີ້ເນາະ. ເອີ. ໂອ້ ຫາກະແລ້ວງານບໍ່ນີ້ ງານຫຍັງອັນນີ້? ງານດອງບໍ່? ຮະ? ບ້ານສວນ. ໂອ້ ປັນເພີນີ້ຄືມາຫຼາຍແທ້ນີ້. ໂອ້ຍ ໝູ່ເຮັດລະປຶບລະອ້າຍນະ. ໂອ້ ເຮັດລະປຶບ. ເອີ ເຮັດລະປຶບ ມື້ຄືນນີ້ ມື້ຄືນນີ້ໂລດ. ເອີ ຢູ່ນີ້ບໍ່? ເອີ ຢູ່ເຮືອນນີ້ ເຮືອນເຮົາ. ເອີ ຄັກເນາະ. ໂອ້ ລະປຶບເພີອັນນີ້ ລະປຶບຂະມັງເອີຍ ລະປຶບ ລະປຶບຂະມັງ. ໂອ້ ມື້ຄືນນີ້ໂລດບໍ່? ລາດໄຂ່ແລ້ວເຮົາເອົາໝໍ້ຍາວມັນອອກພີຂຶ້ນເຮືອນ. ພໍ່ເຈົ້າບໍ່? ເອີ ພໍ່ຂຶ້ນເຮືອນ ເຮົາເປັນໄຂ້ແລ້ວເຮົາເອົາໝໍ້ ພໍ່ຂຶ້ນເຮືອນ ເຮັດແລ້ວມັນດີແລ້ວເຮົາຂຶ້ນ ບໍ່ເຮັດແລ້ວມັນເຮັດອີກ. ເອີ ແນວນັ້ນ. ເອີ ແນວນັ້ນລູກ. ເອີ ກໍເລີຍໄດ້ເຮັດຮີດໂຕນີ້ຂຶ້ນມາ. ເອີ ເຮັດມື້ຄືນນີ້ໂລດ. ເອີ ມື້ຄືນນີ້ແຫຼະ. ໂອ້ ນາງເອກນີ້ກໍບໍ່ບອກເລີຍ ນາງເອກນີ້ກໍເນາະ. ຮະ? ເນັດໝົດ. ເອີ ແຂກຫາກະເມືອໝົດນີ້ບໍ່ນີ້? ພີ່ນ້ອງພວກ ເອີ ເຮັດ ເຮັດລະປຶບ. ເຈົ້າບໍ່ ບໍ່ສະບາຍນະ? ບໍ່ ລູກເອົາບໍ່ ລູກ ໄປກັບລູກເຮົາກໍໄປປາດນັ້ນເດ້ ໄປຜ່າຕັດຕິດນັ້ນນະ ປີກາຍນີ້. ເອີ ຜູ້ນັ້ນຜູ້ບໍ່ສະບາຍຕະຫຼອດນັ້ນ. ເອີ ແລ້ວເຮົາປະເຫັນ ຍາວ. ເອີ ແລ້ວເຮົາປະຈົນມັນໄຂ້ຈົນເຮົາເອັດ ມັນດີຈົນ ເອົາ ແລ້ວເຮັດລະປຶບນັ້ນ. ເອີ ເອີ ຄັນໄຂ້ ໄຂ້ເລີຍ ເຈົ້າເອັດບຸນແຈກນັ້ນນະ. ເອີ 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 ເພິ່ນກໍເຮັດລະປຶບ ເຮັດລະປຶບເນາະ. ຫາກະແລ້ວນີ້ໂລດເນາະ. ເອີ ກໍແລ້ວນີ້ ເອົາມາລົງນີ້ ຄົນເຕັມເຮືອນນີ້ ເຂົາເຮັດດອງ. ເອີ ເບິ່ງເຂົ້າ ເຂົ້າເຂົາສົ່ງ ສານໝົດ. ນີ້ເຂົາມາສົ່ງເຂົ້ານີ້ເນາະ. ເອີ ເຂົາເອົານ້ອງເລີຍ ບໍ່ໄດ້ ເຂົາເຮັດຄອງ ເຂົາມາກິນທານ ເຮັດນີ້ເຮັດຄອງນັ້ນເນາະ. ເຄີຍເດ້ ຊ່ວງນັ້ນຍັງນັ້ນນະ. ເຄີຍໝົດເດ້ ເຄີຍໄປລະອາຍບໍ່ໄດ້. ເອີ ມັນບໍ່ແລ້ວຮີດເຮົາ ເນາະ. ຕ້ອງມີໂຕນີ້ ມີໂຕນີ້ແຫຼະ ມີເຫຼົ້າ ແລ້ວມີເຂົ້າ ແລ້ວມີໝູ ແລ້ວມີເງິນ ຜູ້ກໍມີເງິນ. ເຫັນບໍ່ມີໝູກໍມີເງິນ 4-5 ແສນ ເນາະ. ເອີ ເຮົາເບິ່ງ ຕ້ອງໄດ້ໃຫ້ເນາະ. ເອີ ຮີດຄອງໂຕນີ້ປະບໍ່ໄດ້ ປະບໍ່ໄດ້ ປະບໍ່ໄດ້ນີ້ ມັນເຈັບໄຂ້ເຂົາຂະມັງ. ກິນໄປຊັ້ງນີ້ ເຮັດລະປຶບນີ້ ກິນໝູນີ້ແຫຼະ. ເອີ ບໍ່ແມ່ນດອກງົວເນາະ. ບໍ່ ງົວມັນບໍ່ແລ້ວຮີດ ເຖິງບໍ່ເປັນງົວ ຕອນນັ້ນໄດ້ກິນງົວແລ້ວໄດ້ລ້ຽງແຂກຊື່ ໆ ໝູນີ້ນະ. ເອີ ໂຕ 4 ລ້ານພຸ້ນເນາະ. ເອີ ໄປນັບງົວນ້ອຍໂຕໜຶ່ງ ເບິ່ງ ງົວໄປໂລ. ອໍ ຂໍອະນຸຍາດບັດຄຳເບິ່ງກ່ອນເດີ. ໝົດເລີຍ ປາດໝົດ ມັນກໍໝົດຫຼາຍຄົນ ຍັງໂຕມັນກໍອັນນັ້ນນະ ຫົວມັນກໍບັກໃຫຍ່ເນາະ. ມີແຕ່ນ້ຳມັນເນາະ ໝູນີ້ເນາະ. ອ້າວ ໝູໃຫຍ່ ໝູຫຼາຍ ໃຫຍ່ຄັກອີ່ຫຼີພີ່ນ້ອງ. ໂອ້ ເມື່ອຄືນນີ້ເພິ່ນເຮັດລະປຶ ເບິ່ງເຫຼົ້ານີ້ກໍຕ້ອງໃຫ້ກູນກະທຽມໄດ໋ພີ່ນ້ອງເອີຍ. ເຫຼົ້າກະທຽມເອີ ບັກໃຫຍ່ເລີຍນີ້. ໄຮ່ຂອງແທ້ນີ້ ຮີດທັງ ໝົດເຂົາເມືອແລ້ວ ແປດກະທຽມ. ແປດໄຮ່ກະທຽມນີ້ບໍ່? ໂອ້ ຄັກເອີຍ ອັນນີ້ເນາະ. ຖືວ່າເຮັດແທ້ເດ້ພີ່ນ້ອງເອີຍ ຜູ້ເຊົ່າໂຕະເຊົ່າຕັ່ງມາອີກພຸ້ນ. ໂອ້ໂຫ ເຮັດຄັນໄດ ເຮັດຄັນໄດໄດ້ນີ້ເນາະ ເຮັດຄັນໄດທາງລົງລຽບຮ້ອຍ. ໄດ້ ຈັກໜ້ອຍ ຈັກໜ້ອຍໃຫ້ອາລິດແລ້ວວຽກກ່ອນ ອາລິດພາໄປຖ່າຍ. ໂຕພັນມີມາແຕ່ວານນີ້ ມາເນາະ. ຄັກຫຼາຍພີ່ນ້ອງ. ຕະຣັງເອີຍ ອາລິດບໍ່ມີບອກເນາະ ອາລິດບອກ ອາລິດບອກກໍມາ. ເອີ ເນາະ ນີ້ບໍ່? ນີ້ ນີ້ ຂອງບ້ານເຮົາເອີ້ນອັນນີ້ ທາງເຂົາເຈົ້າເອີ້ນພະເນາະ. 250,000 ໄດ້ເຊົ່ານັ້ນນະ. ໂອ້ ໄດ້ເຊົ່າເອົາເນາະ ໂຕນີ້ເນາະ. ເຊົ່າໄດ້ເດ້. ເຫຼົ້າໄຮ່ກູນກະທຽມເດີພີ່ນ້ອງເດີນີ້. ໝົດມື້ໝົດຄືນແລ້ວມື້ຄືນນີ້ເນາະ. ໝົດຄືນບໍ່ໄດ້ນອນເລີຍ ຊອດແຈ້ງ ແຈ້ງເລີຍ ແຈ້ງຄໍເລີຍເນາະ. ໂຕນີ້ນີ້ ໂຕນີ້ຍັງ ຮະ? ກິນບໍ່? ໂອ້ ຍອມໄດ້ ຍອມແລ້ວ ຍອມແລ້ວ ຂອບອົກຂອບໃຈຫຼາຍໆ. ກິນມີໄດ້ ກິນມີໄດ້. ໂອ້ ຄວາມໃຫຍ່ຂອງໝູ ເບິ່ງນະ. ໂດຍກະດະເວະໄປຈີນໄວ້ລະ ເອົາຕຳດ້ວຍ. ເອົາແຍະນັ້ນລະເວະນະ. ເອົາກັນລະເວະ ຖ້ານັ້ນຊຸກກັນເນາະ. ເຂົາເຈົ້າຍັງແຕ່ກະດູກນີ້. ເອີ ປັ້ນອ້າຍປັ້ນນ້ອງມັນແມ່ນບໍ່? ເອີ ບໍ່ປັ້ນກໍໝົດແຕ່ຄືນນີ້. ເອີ ຄືນນີ້ອີກ ເຊົ້ານີ້ອີກ. ເອີ ໄອ້ນ້ອງໝົດບ້ານເນາະ. ບໍ່ແມ່ນເທົ່າບ້ານນີ້ ບ້ານອື່ນນີ້. ໂອ້ ໄປເລົ່າໝົດເລີຍແມ່ນບໍ່? ອ້າວ ບ້ານນີ້ກໍຄູ່ຫຼັງເຮືອນ. ເອີ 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 ໃຫ້ກະເຫຼົ້າປອງນ້ອຍນັ້ນກະເປົາໜຶ່ງ. ເອີ ເອີ. ເສຍດາຍເຮົາມາບໍ່ທັນຄືນນີ້ ຄັນເຫັນ ຄັນມາວານນີ້ພໍດີປັບ ປັບເລີຍ ຄັນມາວານນີ້ພີ່ນ້ອງເອີຍ ເຈີເລີຍມາວານ ງານໃຫຍ່. ເພິ່ນເຮັດລະປຶ ເຮັດລະປຶ ຫຼືວ່າງານແຈກພາສາບ້ານເຮົາ. ກິນໝູໂຕບັກໃຫຍ່ 4 ລ້ານ. ຈັກໂລນີ້ໝູນີ້? ຮອດ 100 ໂລແຕ່ ໂອ້ 100 ປາຍ 100 ປາຍໂລພຸ້ນນີ້. ປະກະ 100 ປາຍໂລ ໃຫຍ່ອີ່ຫຼີອັນນີ້ ໃຫຍ່ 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 ແມ່ນະ. ກິນແຕ່ເຊົ້ານີ້ອີກ ແລງວານນີ້ອີກເດ້. ເພິ່ນບໍ່ແມ່ນຄົນ ເພິ່ນບໍ່ແມ່ນຊາວບ້ານນີ້ ເນາະ ສອງສາມບ້ານ ສອງສາມບ້ານ ພຸ້ນແຕ່ພີ້ມາໂຮມດຽວ. ເອີ ມາໝົດເນາະ ຫຼາຍຄົນ. ເອີ ແມ່ນເອີຍເນາະ. ເອົ້າ ມາໝົດເອີຍ ໄປຫາເຂົາ ບັກໃຫຍ່ເລີຍ ບັກໃຫຍ່ ບັກໃຫຍ່. ເບິ່ງນ້ຳມັນໝູນີ້ເນາະ ບັກໃຫຍ່ນ້ຳມັນໝູນີ້. ນີ້ ນີ້ແລ້ວ ນີ້ແລ້ວ ນ້ຳຕົວໝູນີ້ແຫຼະເນາະ. ໝູກະໄດ້ ໄດ້ຫ້າຫົກໂຕໄດ້ ໝູນ້ອຍຫວາ? ໝູເຂີຍອີກເດ້ ໝູນ້ອຍອີກເດ້. ເອີ ໝູເຂີຍ ຊ່ຳນີ້ ຊ່ຳນີ້ ມີໝູເຂີຍອີກ. ຄູ່ເຂີຍອະ. ຈັກເຂີຍບັດນີ້? ເກົ້າເຂີຍ. ໂອ້ ເກົ້າເຂີຍກັບເກົ້າໂຕ. ເອົ້າ ເຂີຍ ຊາມເຂີຍໄມ່ໄດ້ໝູ ຈະເຂົາເອົາເງິນຕາມ. ເອີ ຫາໝູ ຫາໝູມີໄດ້ ຊິເອົາເງິນຕາງເນາະ ເອົາເງິນຕາງໝູເອົາ. ເອີ ແນວນັ້ນ ແມ່ນເຜລີນີ້. ຕໍ່ ອັນນີ້ກໍໝູອີກ ອັນນີ້ກໍໄດ້. ເອົາ ມັນເລີ ອະລິອີກ ອັນນີ້ກໍໄດ້ເນາະ. ອັນນີ້ເດ້ ເອົາ ເອັດນ້ຳ ໂດຍ ອັນນີ້ ເພິ່ນມີງານພີ່ນ້ອງໂຮນ ເຮັດງານແລ້ວກໍແບ່ງໃຜແບ່ງມັນເມືອແລ້ວບັດນີ້ນະ. ເອົາຊີ້ນໝູ ນ້ຳມັນໝູເມືອບັດນີ້ ເອົາໃຫ້ທຸກຄົນເລີຍເດ້ ໃຫ້ຈົນໝົດ. ນີ້ເຈົ້າຂອງເຮືອນນີ້ຄືຊິແມ່ນໄດ້ແຕ່ຫົວ ເຈົ້າຂອງເຮືອນນີ້ເນາະ ເຫຼືອແຕ່ຫົວໄວ້ເນາະ. ເຫຼືອແຕ່ຫົວ ເຫຼືອແຕ່ນ້ຳມັນ. ໄດ້ນອນຢູ່ບໍ່ມື້ຄືນນີ້ຮະ? ໄດ້ນອນຢູ່ບໍ່ເກີຍ? ບໍ່ ເກີຍເອີຍ. ເບິ່ງເບິ່ງພີ່ນ້ອງ ໃຫ້ກູນກະທຽມພຸ້ນເດ້ ເອົາມາຊອຍ ເອົາມາແຕ່ບ້ານໄດ໋ນີ້ເນາະ. ເອີ ມາແຕ່ບ້ານເລີຍ ມາແຕ່ເຮືອນເລີຍ ແຕ່ເຮືອນ. ເນາະ. ມື້ນີ້ເອົາເມືອມື້ນີ້ເນາະ. ເຮັດແລ້ວຮີດແລ້ວຄອງແລ້ວ ເອົາຮີດແລ້ວຄອງ ເອົາໄຮ່ເມືອມື້ນີ້. ເອີ ເມືອເຮັດນີ້ເລີຍ. ເອົາເມືອບັດມີຮີດມີຄອງເຮັດໃໝ່ອີກ. ເອີ ມາອີກ. ໂອ້ ເມືອໜອງກະປາດພຸ້ນພີ່ນ້ອງ. ເອົາອີລິກ ເອົາຜົວຈະມາອີກ. ເອີເນາະ ແມ່ນເອີຍ ເອົາໄຮ່ປູນກະທຽມໃຫຍ່ໆມາອີກເນາະ. ເອີ. ທຳອິດຄິດວ່າອາລິດເອົາຜົວໄດ້ມາຮອດ ປ້າວ່າເພິ່ນແມ່ນຫຍັງເນາະນີ້ວ່າ. ລູກເອີຍ ເຮັດແນວໃດ? ອ້າວ ຢູ່ດີມີແຮງເດີ. ເມືອນຳເພີບັດນີ້ ເພີພາເມືອ ຂີ່ລົດ ໄປສົ່ງ. ໂອ້ ເຊີຍໄປສົ່ງ ຫຼານໄປສົ່ງພີ່ນ້ອງ. ວານນີ້ລູກຊາຍມາສົ່ງ. ມື້ວານນີ້ລູກຊາຍມາສົ່ງ. ເອີ. ມື້ນີ້ຫຼານກັບໄປສົ່ງເນາະ. ນີ້ຫຼານກັບໄປສົ່ງ. ເອີ ຫາກໍມາຮອດນີ້ແຫຼະ ມາແລ້ວກໍມາພີ້ເລີຍແລ້ວນີ້ ບໍ່ໄດ້ວ່າງເລີຍແລ້ວນີ້. ໄປໃສແລ້ວອາລິດນີ້ ໝົກໝຸ່ນຢູ່ໃນຫ້ອງແລ້ວອາລິດນີ້. ອາລິດເອີຍ ເກົາ ອອກມານອກພີ້ເກົາ. ມັນເຂົ້ານີ້ກໍເຫຼືອຫຼາຍພີ່ນ້ອງ ສ່ຳເຮັດງານດອງນີ້ນະ. ໂອ້ ນີ້ເຂົາກຳລັງຕົ້ມຢູ່ເນາະ. ໂອ້ຍ ເອົາອອກແດ່ທອນ ເສື້ອນັ້ນ ຄືວ່າສາມຊັ້ນສີ່ຊັ້ນ ເຮັດໃດຊິໄດ້ເຫັນອັນນີ້ໜ້າຕານີ້. ເອີ ນັ້ນນີ້ລະບໍ່ ຈັ່ງເຫັນນຳນີ້ ມານັ່ງຢູ່ນອກພີ້. ນີ້ນັ່ງໃກ້ໆແມ່ນີ້ ໃຜຊິສຳພາດນີ້. ອາລິດ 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 ໄປພາອ້າຍໄປເບິ່ງແດ່ ງານປະເພນີຢູ່ທາງລຸ່ມບ່ອນເຂົາເຈົ້າ. ໄປ ໃຫ້ອາລິດພາໄປເບິ່ງພີ່ນ້ອງ ບ່ອນເຂົາເຈົ້າເຮັດມື້ຄືນ ຮີດຄອງ ບໍ່ຕິເພິ່ນດອກ ມື້ຄືນນີ້ເພິ່ນບໍ່ມີເວລາວ່າງ ແຂກມາຫຼາຍ ກໍເລີຍບໍ່ໄດ້ບອກປະຕຸກ. ໂອ້ ຄັນມາວານນີ້ພໍດີເໝາະເຈາະເລີຍເນາະພໍ່ເນາະ. ເຫັນເລີຍ ຮີດຄອງເຂົາເຈົ້າເຕັ້ນຕຶມໆ ຕຶມໆ ເນາະ. ເມື່ອຍບໍ່? ຮະ? ເມື່ອຍຫຍັງ? ເມື່ອຍບໍ່? ບໍ່ໄດ້ນອນເລີຍ. ໃສ່ມາ ພາມາເບິ່ງຢູ່ທາງນີ້ ເຂົາເຈົ້າເຮັດອີ່ສັງແດ່ເມື່ອຄືນ ແນະນຳໃຫ້ອ້າຍຟັງ ເຂົາເຈົ້າເຮັດອີ່ສັງແນວໃດ ແບບໃດ. ນີ້ເຂົ້າໄປໃກ້ໆ ໂອ້ ນີ້ເນາະ ພີ່ນ້ອງ ເຮັດປາລຳວົງເດ້ພີ່ນ້ອງເອີຍນີ້ ເຮັດແບບຄືແຕ່ກ່ອນເລີຍເນາະ. ເອີ ອັນນີ້ເຂົາເອີ້ນເຮັດລະປຶ. ໂດຍ. ອັນນີ້ເຂົາເອີ້ນວ່າອີ່ສັງອັນນີ້? ອັນນີ້ເຂົາເອີ້ນໂລງສົບ. ໂລງສົບ. ໂດຍ. ເອີ. ອັນນີ້ໂລງສົບ. ເອີ ອັນນີ້ເຂົາເອີ້ນໂລງສົບເນາະ. ນີ້ງານລະປຶ ຫຼືວ່າງານເກັບ ແມ່ນຫຍັງ? ແມ່ນຫຍັງຕົກໃຈອີ່ສັງ? ເຂົາຢ້ານເລີຍ ອັນນີ້ນະ ເຂົາເຮັດ ຢ້ານບໍ່? ເຂົາຢ້ານ. ເອົາແນະນຳເບິ່ງ ເອົາ ມັນແປວ່າອີ່ສັງແດ່ນີ້ ແຕ່ນີ້ ແປວ່າເຂົາໄປເອົາຜີແລ້ວເຂົາກໍ ມາໃສ່ນີ້ ໃສ່ໃນນີ້ແລ້ວເຂົາໄປຝັງເລີຍ. ເອົາໄປຝັງແລ້ວ ຝັງພຸ້ນ. ໄປຂຸດອີ່ຫຼີບໍ່? ໂລງສົບກໍຂຸດຂຶ້ນມາອີ່ຫຼີບໍ່? ຂຸດອີ່ຫຼີນີ້ ນີ້ໂລງສົບນ້ອຍໆສ່ຳນີ້. ໃສ່ອີ່ຫຼີບໍ່ກະດູກນະ? ມີບໍ່ກະດູກ? ຫຼືວ່າເອົາຂວັນເອົາ ເອີ້ນຂວັນເອົາ? ຮະ? ເອົາ ເຂົາເຮັດເອົາ ເຮັດເອົາ ແບບອີ່ຫຍັງເຂົາກໍບໍ່ຮູ້ ເຂົາບໍ່ໄດ້ເບິ່ງ ເຂົາໄຫ້ ເຂົາໄຫ້ບໍ່? ເອີ. ເຈົ້າບໍ່ໄດ້ໄຫ້ບໍ່? ຂ້ອຍບໍ່ໄດ້ລົງເບິ່ງ. ເຈົ້າບໍ່ໄດ້ລົງເລີຍ. ເຈົ້າຢູ່ໃສຊະ? ເຂົານອນເຝົ້າຢູ່ນີ້. ເອີ ເຂົານອນເຝົ້າຢູ່ນີ້. ພໍ່ແມ່ເຈົ້າກໍນອນຢູ່ນີ້ເນາະ. ເຂົານັ່ງ ເຂົາບໍ່ໄດ້ນອນ. ເຕັ້ນລະມື້ນີ້ເນາະ ເຄາະໄມ້ບໍ່? ເຢີ ເຢີ ຄຳນີ້ແມ່ນບໍ່? ແມ່ນບໍ່? ຕາມທີ່ອ້າຍເຄີຍເຫັນນີ້ຊິແບບນີ້ ຊົນເຜົ່າເນາະ ຄົນເຕັມເລີຍເນາະ. ຄົນຂາຍເຄື່ອງຂາຍຂອງເຕັມເລີຍລະ. ບໍ່ໄດ້ຂາຍ. ບໍ່ໄດ້ຂາຍບໍ່? ບໍ່ມີຕູ້ເດ້. ບໍ່ມີຕູ້ ບໍ່ມີຕູ້ເລີຍ. ມີຕູ້ນ້ອຍ ແຕ່ວ່າຕູ້ນັ້ນນະ ຮີດເຂົາບໍ່ໄດ້ເອົາຕູ້ເດ້. ເຂົາບໍ່ໃຫ້ມີຕູ້. ມີແຕ່ ເຂົາເອົາຕູ້ລະຜິດດຽວ. ເອີ ຜິດດຽວ ເປີດຕູ້ລະຜິດດຽວລະ ເຂົາຢາກຕີດຽວ. ເຂົາຢາກຕີກັນນີ້ມື້ນີ້. ມື້ນີ້ລະເຂົາປິດ. ບໍ່ໄດ້ປິດ ເປີດເລີຍ ຕີແລ້ວກໍເປີດແລ້ວກໍພອນເລີຍ. ຕີກັນແລ້ວພອນເລີຍມື້ນີ້ເນາະ. ຄັກຫຼາຍພີ່ນ້ອງ ຮີດຄອງເຂົາເຈົ້າເມື່ອຄືນນີ້ຢູ່ນີ້ແຫຼະ. ນີ້ ຊີ້ນນີ້ ຊີ້ນໝູເຂົາເຈົ້າໃສ່ເທິງນີ້ແມ່ນບໍ່? ຮະ? ບໍ່ໄດ້ໃສ່. ບໍ່ໄດ້ໃສ່ບໍ່? ຄິດວ່າແບບມີຊີ້ນໝູຊີ້ນຫຍັງລະມາຫ້ອຍຢູ່ເທິງນີ້. ຂ້ອຍບໍ່ໄດ້ເບິ່ງບ່ອນນີ້. ເຈົ້າບໍ່ໄດ້ລົງມາແມ່ນບໍ່? ຕາມທີ່ອ້າຍເຄີຍເຫັນຮີດລະປຶກນີ້ ເຂົາເຈົ້າຊິເອົາໝູໂຕຂ້ານະເດ້ ຫົວໝູບໍ່ ກ້ອຍໝູບໍ່ ແບບເຄື່ອງໃນຕັບໄຕໄສ້ພຸງ ເຂົາເຈົ້າເອົາຂາເອົາຫຍັງມັນມາປະຢູ່ເທິງນີ້ ແລ້ວກໍຫ້ອຍໃສ່ນີ້ເນາະ. ທາງລຸ່ມນີ້ກໍຊິເປັນໄຮ່ເຫຼົ້າ ອ້ອມໆນີ້ເລີຍ ໄຮ່ກູນກະທຽມແມ່ນບໍ່? ອ້ອມນີ້ບໍ່? ອັນນີ້ ເຫຼົ້າໄຮ່ນັ້ນ ທາງໃນນະເປັນໂລງ. ບ່ອນເຫຼົ້າໄຮ່ ຂ້ອຍບໍ່ໄດ້ເບິ່ງຄືກັນເດ້. ບໍ່ໄດ້ເບິ່ງເລີຍເນາະ. ອໍ ຄົນເຕັມ ຄົນມັນຫຼາຍບໍ່ນີ້ ຄົນຫຼາຍແມ່ນບໍ່? ຊິອອກມານອກພີ້ ມາເບິ່ງພີ້ພີ່ນ້ອງ. ອັນນີ້ກໍຄືເລົ້າໄຫທີ່ເຂົາເຈົ້າຈົກແລ້ວ ເວລາກິນມັນຈືດແລ້ວ ເຂົາເຈົ້າກໍຈະເອົາຈົກອອກ. ອັນນີ້ມີໄຫກຸນກະທຽມ ຈັກໄຫມື້ຄືນນີ້? ສະຫຼຸບໃຫ້ຟັງກ່ອນເດີ. ແປດໄຫ. ແປດໄຫ. ໂດຍ. ອໍ ກິນໝົດບໍ່ແປດໄຫ? ກິນໝົດ ຄົນຫຼາຍ. ຈືດເນາະ ຈືດໝົດເລີຍ. ຈັກບ້ານມາຮ່ວມນີ້? ຫຼາຍບ້ານ. ຫຼາຍບໍ່? ອ້າຍນ້ອງລະມາໝົດເລີຍແມ່ນບໍ່? ມາໝົດເລີຍນະ. ໝົດບ້ານ ຜູ້ໃດທີ່ເປັນເຂີຍນະກໍມາໝົດ. ເອີ ມີໂຕະມີຕັ່ງຄົບໝົດເລີຍພີ່ນ້ອງເນາະ. ອ້າຍລະຄິດວ່າງານດອງເຈົ້າ. ແມ່ນ. ຈົນຕົກໃຈເລີຍມາຮອດນີ້ ເອົ້າ ມີໂຕະມີຕັ່ງອີກວ່າ ອາລິດເອົາຜົວ ອາລິດເອົາຜົວຄືບໍ່ບອກອ້າຍວ່າ ເອົາຜົວ. ອ້າວ ຄິດອີ່ຫຼີເດ້ ຄິດວ່າອາລິດ ຄິດວ່າເຈົ້າເອົາຜົວເດ້ ບໍ່ບອກອ້າຍຈັກຄຳເລີຍວ່າ ຈົນຕົກສະເຫງີຢູ່ພຸ້ນເລີຍ ເພາະວ່າງານມັນເຫັນແຕກຕ່າງນີ້ເນາະ. ຄັນສົມມຸດວ່າເອົາຜົວກໍໃສ່ບໍ່ແບບນີ້? ບໍ່ໄດ້ໃຊ້. ເຮັດເປັນມຸງແບບນີ້ ບໍ່ໄດ້ມຸງເນາະ. ເອີ ເປັນຮີດເຂົາເລີຍ ຢ້ານຝົນຕົກ ມັນຕົກໃສ່ໂລງສົບ. ອັນນີ້ໄດ໋ ຕຽງເຂົາ. ເອີ ນີ້ພີ່ນ້ອງ ເບິ່ງເອົາເດີນີ້ເດີ ນີ້ຮີດລະປືບ ເຮືອນອາລິດ ນີ້ເຂົາເຈົ້າເອົາໄມ້ມາ ເອົາໄມ້ມາແລ້ວກໍມາຕັດຟົດໄມ້ມາກາດໃສ່ເທິງນີ້ເນາະ. ເຂົາເຈົ້າເຮັດເປັນຮ້ານກ່ອນ ແລ້ວກໍມີໂລງສົບຢູ່ໃນນີ້. ອັນນີ້ເຂົາເອີ້ນວ່າງານລະປືບ ຢູ່ກັບຕົວເຮືອນອາລິດເນາະ ເພາະວ່ານ້ອງຊາຍເຈົ້າບໍ່ສະບາຍເນາະ. ບໍ່ສະບາຍກໍເລີຍໄປສ່ຽງໄປໝໍວ່າ ຜີຂອງພໍ່ເຈົ້ານີ້ ຫຼືວ່າເຂົາເອີ້ນວ່າຫຍັງ ພໍ່ປູ່ເນາະ ຢາກຂຶ້ນເຮືອນບໍ່? ຢາກຂຶ້ນໄປຢູ່. ໂດຍ. ເອີ ແບບພໍ່ເຈົ້ານີ້ບໍ່ໄດ້ເຊີນບໍ່ຕັ້ງແຕ່ດົນລະ? ບໍ່. ໂອ້ ບໍ່ໄດ້ເຊີນ ໃຫ້ຂຶ້ນຢູ່ເຮືອນ ບັດນີ້ລະເຊີນຂຶ້ນແລ້ວເນາະ. ເຊີນຂຶ້ນແລ້ວ. ນ້ອງເຈົ້າຜູ້ໃດ ຜູ້ເສື້ອຂາວນະບໍ່? ຜູ້ໜຶ່ງນັ້ນ ແມ່ນ? ຜູ້ໜຶ່ງ ຜູ້ບໍ່ມີເມຍ. ຜູ້ບໍ່ມີເມຍນະບໍ່ເປັນນະ. ໄຄແລ້ວດຽວນີ້? ມັນຫາຍແລ້ວ. ເຊົາເລີຍ ເຮັດຕົວນີ້ລະເຊົາ. ເອົາ ມັນຖືກເດ້. ໂອ້ ນີ້ພີ່ນ້ອງເນາະ ບໍ່ເຊື່ອຢ່າລົບຫຼູ່ເດີເນາະ. ຮີດເຜົ່າບຣູເຮົານີ້ຂອງແທ້ເດ້ພີ່ນ້ອງເອີຍ. ເຮັດຖືກແລ້ວເນາະ ກິນໝູເປັດໄກ່ຮຽບຮ້ອຍນີ້ ແລ້ວກະໝູກະຈັກໂລ 100 ປາຍໂລແມ່ນບໍ່? 4 ລ້ານປາຍແມ່ນບໍ່? ພີ່ນ້ອງເນາະ ຖືວ່າຄວາມເຊື່ອຖືຂອງທາງເພິ່ນແທ້ໆເລີຍນີ້ເນາະ ຖືວ່າຮຽບຮ້ອຍແລ້ວ ມີທັງງານມີຫຍັງພ້ອມ ຄົບເຊັດເລີຍ. ນີ້ ຊ້ຳບໍ່ນີ້ໝູ? ຊ້ຳນີ້ບໍ່? ລື່ນອີກ. ຊ້ຳນີ້ ບລຶມເລີຍ. ມັນຕຸ້ຍເດ້ໝູ. ໃຫຍ່ເນາະ. ກະກຽມງານແຕ່ມື້ໃດນີ້ ເຮັດນີ້? ມື້ວານນີ້ໂລດບໍ່? ແຕ່ມື້ວານ ມື້ຊືນນີ້. ມື້ຊືນນີ້. ໄປຫາຟືນເດ້. ໄປຫາຟືນຫາຫຼົວແຕ່ມື້ຊືນນີ້ ແລ້ວມື້ວານນີ້ແມ່ນຄົນມາຕຸ້ມມາໂຮມ. ໜຶ້ງເຂົ້າໝົດມື້. ໜຶ້ງເຂົ້າໝົດມື້ເລີຍ. ຄືບໍ່ແຊັດບອກອ້າຍນີ້ເນາະ ງານຄັກໆປານນີ້ຄືບໍ່ບອກນີ້? ເຮົາບໍ່ມີເວລາຫຼິ້ນໂທລະສັບ. ໂອ້ຍເນາະ ຄັນບອກອ້າຍເທື່ອໜ້າບໍ່ໄດ້ເດີ ເທື່ອໜ້າຕ້ອງໄດ້ບອກໄດ໋. ຄັນບໍ່ບອກນີ້ ໂອ້ ບໍ່ໄດ້ອັນນີ້ ຄັກສຸດ ບໍ່ແມ່ນແນວອື່ນດອກ. ອ້າຍຢາກມາເຫັນ ອ້າຍຢາກມາເຫັນປະເພນີແບບນີ້ ມັນຄັກ ປະເພນີແບບນີ້ ອ້າຍຢາກມາຖ່າຍຄລິບເນາະ. ບໍ່ແມ່ນອາຍບໍ່? ບໍ່ກ້າບອກ. ບໍ່ ບໍ່ໄດ້ອາຍ. ບໍ່ມີເວລາຊື່ເນາະ. ເພິ່ນບໍ່ມີເວລາ ບໍ່ຕິເພິ່ນດອກ. ຖືວ່າກະກຽມງານແລ້ວກໍບໍ່ໄດ້ມີເວລາ. ບັດຟືນທີ່ຫາມາເຫຼືອນັ້ນເດ້ ເຮັດແນວໃດ ໄວ້ດັງບໍ່? ເຮົາເອົາດັງ. ບໍ່ ກໍດຽວວ່າ ໂອ້ ມີໂຊກມີໄຊເດ້ນີ້ລະ ໄກ່ຂັນ ແຂກມາເຮືອນເພິ່ນວ່າ ຂັນເອົາໂຊກເອົາໄຊໄດ໋ ຄັນອັນນີ້ໄດ໋ ຖືກຕ້ອງແລ້ວໄດ໋. ມີຫຍັງແດ່ ສິ່ງທີ່ເຮົາກະກຽມມື້ທຳອິດເລີຍໃນງານ? ກະກຽມ ກໍມີເຫຼົ້າອັນນັ້ນນະ ເຫຼົ້າ ເຂົ້າຕົ້ມອີ່ຫຍັງອັນນັ້ນນະ ເຫຼົ້າ ໝາກອັນນັ້ນ ຊີ້ນນະ ໃສ່ອັນນັ້ນ ໃສ່ໃນກະຍັງເຂົານະ. ເອີ ມີຊີ້ນ ມີ ຊີ້ນແພ ເຂົ້າຕົ້ມມີບໍ່? ມີ. ມີເຂົ້າຕົ້ມພ້ອມເນາະ. ຮັບແຂກແມ່ນບໍ່ເຂົ້າຕົ້ມນະ? ບໍ່ ໃສ່ໃນກະຍັງ ຜູ້ໃດທີ່ເປັນເຂີຍນະໃສ່ໝົດ. ໂອ້ ຕ້ອງໄດ້ໃສ່ໃນກະຍັງນັ້ນ ເອົາມາໃຫ້ ເອົາໃຫ້ເຂີຍ. ເອີ ຄວາມໝາຍກໍຄືມື້ທຳອິດກະກຽມກໍຄືເຮົາເຮັດເຂົ້າຕົ້ມ. ເຮັດເຂົ້າຕົ້ມ ເຂົ້າຫຼາມມີບໍ່? ບໍ່ມີ. ຢ້ານວ່າມີເຂົ້າຫຼາມພ້ອມ ບໍ່ມີເນາະ. ແລ້ວກະໝົດບ້ານບໍ່ໄປເຮັດນີ້ ເຮັດຕູບນີ້? ໂອ້ ອັນນີ້ກະຮ່ວມແຮງຮ່ວມໃຈໝົດບ້ານເຮັດຕູບນີ້ ສ້າງຕູບ ແລ້ວກະຫາຟືນແມ່ນບໍ່? ເຈົ້າກໍໄດ້ໄປບໍ່ຫາຟືນ? ຫາຟືນນະ ເຮົາໄປແຕ່ຜູ້ສາວນະພຸ້ນ. ໃຫ້ຜູ້ສາວໄປ? ໝົດຜູ້ສາວບ້ານນີ້ນະ. ເກີຍ ຢາກເຈີເດ້ແບບນັ້ນ. ນັ້ນລະ ຢາກເຈີປະເພນີ ໜຶ້ງເຂົ້າກັບຜູ້ສາວໝົດນະ. ໃຫ້ຜູ້ສາວໝົດເລີຍ. ຕັກນ້ຳ. ຫຼາຍຄົນບໍ່ຜູ້ສາວມາໜຶ້ງເຂົ້າ? ຫຼາຍ ຮອດ 10 ຄົນ. ປາດ ຄືບໍ່ບອກອ້າຍແດ່? ຄັນອ້າຍມາລະຢ້ານຜູ້ສາວປົບໝົດບໍ່? ໂອ້ຍ ເຂົາບໍ່ດຶງເຂົ້າເລີຍລະ. ຮະ? ເຂົາບໍ່ໜຶ້ງເຂົ້າເລີຍ? ໄປໃສເຂົາຊິບໍ່ໜຶ້ງ? ເຂົາຕ້ອງໜຶ້ງຢູ່ແລ້ວ ເພາະວ່າມື້ງານເດ້ ເຂົາບໍ່ປະດອກ. ຄັນມື້ງານ ເຂົາປົບຢູ່ໃສກໍປົບບໍ່ໄດ້. ອາລິດເອີຍ ໂລດແຫຼະເນາະ ຄະເຕໂລດແຫຼະເນາະ. ເຮັດແນວໃດເນາະ ໄອ້ຕຸກມາ ເຂົາຊິວ່າຊັ້ນແຫຼະເນາະ. ຢາກເຈີເດ້ພີ່ນ້ອງເອີຍ ເຈີຕອນນະມາແລ້ວ ມີຜູ້ສາວເປັນ 10 ກວ່າຄົນ ກໍຊິມີແຕ່ຜູ້ງາມໆເນາະ ແມ່ນບໍ່? ບໍ່ ຂີ້ຮ້າຍຄືກັນ. ຂີ້ຮ້າຍຄືກັນ. ກໍງາມເອີຍ ວ່ານີ້ອາລິດກໍງາມ. ເອົ້າ ເສຍດາຍເດ້ເນາະພີ່ນ້ອງເນາະ ມານີ້ມາເຈີນ້ອງອາລິດເພິ່ນ ເພິ່ນເຮັດງານລະປືບນີ້ພີ່ນ້ອງ. ນີ້ເອີ້ນວ່າງານລະປືບນີ້ ເອົາໃບໄມ້ຟົດໄມ້ມາໃສ່ເຕັມເທິງນີ້ເລີຍ ຢູ່ບ້ານນ້ອງອາລິດເພິ່ນ. ບໍ່ຕຸກເຂົ້າໃຈຜິດ ມີໂຕະຕັ້ງເຕັນພຸ້ນ ມີໂຕະຕັ້ງເຕັນ ຂີ່ລົດຈັກກາຍມາ ບັນຍາກາດຍາມແລງໆ ຄິດວ່ານ້ອງອາລິດເອົາຜົວຊະດອກເນາະ. ມາເຈີມີແຕ່ໂຕະແຕ່ຕັ້ງແຕ່ເຕັນ ກຳລັງປັ່ນໝູປັ່ນເປັດປັ່ນໄກ່ກັນຢູ່ເນາະ ກຳລັງແຍກຍ້າຍໃຊ້ສອຍ ຄິດວ່າເຂົາເຈົ້າມາແຕ່ງເຈົ້າເມືອເດ້ມື້ກີ້ນີ້ ອ້າຍຈົນຕົກໃຈ. ບໍ່ແມ່ນເນາະ. ໂດຍ. ອັນນີ້ກໍຄືງານລະປືບ ຫຼືວ່າພາສາລາວເອີ້ນວ່າງານແຈກເຂົ້າຫາພໍ່ເຖົ້າ ຫຼືວ່າຫາປູ່ເຈົ້າເນາະ. ບໍ່ເຄີຍເຮັດຈັກເທື່ອບໍ່ງານອັນນີ້? ບໍ່ເຄີຍ. ບໍ່ເຄີຍ ອັນຄັ້ງນີ້ຄັ້ງແລກ. ໂອ້ ວ່າປູ່ນີ້ຢາກຂຶ້ນຢູ່ເທິງເຮືອນ ເຮັດໃຫ້ນ້ອງຊາຍເຈົ້ານີ້ບໍ່ສະບາຍ. ໂອ້ ໂດຍ ເບິ່ງດູ. ໂດຍ. ນີ້ເນາະ ຄົນຈົບຄົນງາມເນາະ. ອັນນີ້ແມ່ນບ່ອນປູ່ເຈົ້າຢູ່ເນາະ ນີ້ເນາະ ແມ່ນບໍ່? ຮະ ແມ່ນບໍ່? ແມ່ນ. ຫຍັບມາໃກ້ໆພີ້ ມາໃກ້ໆພີ້. ຍັງໄດ້ຝັນເຫັນ. ຊິເປັນ ເຄີຍເຫັນບໍ່ໜ້າປູ່? ເຄີຍ. ເຄີຍເນາະ. ໂອ້ ສະແດງວ່າເກີດທັນຢູ່ຊັ້ນນະ. ນີ້ ອັນນີ້ແມ່ນບ່ອນ ລາວຫາກໍເສຍ 2 ປີນະ. 2-3 ປີນີ້. ຢູ່ເຮືອນທາງໃດ ເຮືອນເພິ່ນ? ລາວຢູ່ບ້ານອັນນັ້ນນະ ບໍ່ແມ່ນບ້ານດຽວກັນ. ໂອ້ ຄົນລະບ້ານ. ແຕ່ວ່າຫຼັງຈາກເພິ່ນເສຍແລ້ວກໍ 2-3 ປີແລ້ວ ເພິ່ນຢາກມາຢູ່ພີ້ ຢາກມາຢູ່ນຳພໍ່ ຢາກຂຶ້ນຢູ່ຮີດນຳພໍ່ເນາະ. ໂອ້ ຮີດເຜົ່າບຣູພີ່ນ້ອງ ນີ້ກໍເລີຍເຮັດມີພິທີກຳທາງສາສະໜາ ບໍ່ແມ່ນສາສະໜາ ພິທີກຳທາງຜີພື້ນບ້ານຂອງເພິ່ນ ກໍຄືງານລະປືບເນາະ. ງານລະປືບຂອງເພິ່ນນີ້ ມື້ທຳອິດແມ່ນຫາຟືນຫາຫຼົວ ແລ້ວກໍໝ້າເຂົ້າ ຜູ້ສາວ ມີແຕ່ຜູ້ສາວເນາະ ໄປຫາຟືນເນາະ ຜູ້ສາວໝົດບ້ານພີ່ນ້ອງເນາະ ໄປຫາຟືນ ລວມເຖິງນ້ອງອາລິດພ້ອມ ແລ້ວກະກາງຄືນມາກໍພາກັນໝ້າເຂົ້າ ຕື່ນເຊົ້າມາກໍໜຶ້ງເຂົ້າແຕ່ເຊົ້າແມ່ນບໍ່? ໂດຍ. ໜຶ້ງເຂົ້າແລ້ວ ແລ້ວກະຊິມີບັນດາເຂີຍກໍຊິເອົາໝູມາຊ່ວຍ ຜູ້ລະໂຕ ຜູ້ລະໂຕ ເກົ້າເຂີຍກໍເກົ້າໂຕ ຄັນໃຜບໍ່ມີກໍເອົາເງິນຊ່ວຍແມ່ນບໍ່? ແລ້ວກໍມີເຫຼົ້າກູນກະທຽມ ນີ້ແມ່ນຍາດຕິພີ່ນ້ອງແຕ່ລະບ່ອນເນາະ. ຈະເອົາເຫຼົ້າກູນໄຮ່ກະທຽມໃຫຍ່ໆມາຊ່ວຍເນາະ. ອາລິດກໍຈະດູດພ້ອມ. ເຮົາບໍ່ໄດ້ດູດ. ບໍ່ໄດ້ກິນ. ເມື່ອຍບໍ່? ເມື່ອຍບໍ່? ແລ້ວງານແລ້ວເມື່ອຍບໍ່? ເມື່ອຍ ຢາກໃຫ້ແລ້ວໄວນະ. ຢາກໃຫ້ແລ້ວໄວໆເນາະ. ເຮືອນເຮົາເອງເນາະ. ໄດ້ນອນຢູ່ບໍ່ຄືນນີ້? ບໍ່ ລຸກໜຶ້ງເຂົ້າແຕ່ 1 ໂມງ. ໂອ້ 1 ໂມງ. ນອນ 4 ໂມງ 5 ໂມງ. 4-5 ໂມງແລ້ວຈຶ່ງໄດ້ນອນພີ່ນ້ອງເນາະ. ສະແດງວ່າເພິ່ນຍັງເມື່ອຍຍັງເພຍຢູ່ເດ້ນີ້ເນາະ. ແມ່ນບໍ່? ໂດຍ. ເອົ້າ ກໍຄືວ່າແຫຼະ ເພິ່ນເຮັດວຽກໜັກພີ່ນ້ອງເອີຍ. ມາໂຕະຕັ້ງນີ້ເຊົ່າມາແຕ່ທາງໃດ? ຢູ່ບ້ານນີ້ເອງ. ຢູ່ບ້ານນີ້ແຫຼະ. ບ້ານນີ້ເອງເລີຍ. ເມື່ອຄືນນີ້ບໍ່ໄດ້ນອນເລີຍບໍ່? ຮະ? ໄດ້ນອນຢູ່ບໍ່? ເອົາຕັ້ງນັ່ງດູ ເອົາຕັ້ງນັ່ງ ເອົາຈັ່ງສະບາຍ. ນັ່ງຕັ້ງນີ້ ນັ່ງນີ້ຊິສຳພາດນີ້ ນັ່ງເຮັດຫຍັງນີ້? ນັ່ງນີ້ ອ້າຍຊິສຳພາດ. ນັ່ງຢູ່ນີ້. ນັ່ງເອົາລົງນີ້. ອອກໄປແຕ່ລະແນວ. ເດຊັ້ນນະ. ໂອ້ຍ ອອກສອງເຫຼັ້ມ. ເອົາມາເລີຍ ເອົາມາໃຫ້ອ້າຍອັນໜຶ່ງ. ອີກອອກສອງເຫຼັ້ມ ບໍ່ແມ່ນແຂ້ວ ອອກສອງເຫຼັ້ມ. ດຶງແຮງໆ ມາ ອ້າຍຊິດຶງມາ. ເຈົ້າຈັບເດີ. ເດ ປິ່ນມາ ອ້າຍຊິນັ່ງລົມນີ້. ນັ່ງ. ເພື່ອຊິມາຫາເຈົ້າໄດ້ນີ້ ອາລິດເອີຍ ບໍ່ແມ່ນທຳມະດາເດ້. ເສັ້ນທາງຂີ້ຝຸ່ນ ຂີ້ຝຸ່ນອັນນີ້ ຂີ້ຝຸ່ນຫຼາຍເນາະ. ທາງບ້ານເຈົ້າເນາະ. ນີ້ແຫຼະ ມາເຈີໂຕຈິງສຽງຈິງແລ້ວພີ່ນ້ອງເນາະ. ຫຼາຍຄົນກໍຖາມມາຕະຫຼອດວ່າ ໂອ້ຍ ໄປຫາອາລິດແດ່ ໄປຫາອາລິດແດ່ເນາະ. ໃຫ້ມາຫາ ມື້ນີ້ກໍມາຫານ້ອງສາວພຸ້ນແຫຼະ ມາກໍມາເຈີງານດອງງານແຕ່ງນ້ອງອາລິດ. ເຮັດສວນມັນແລ້ວບໍ່? ກົ້ນລະມັນ? ກົ້ນແລ້ວ. ກົ້ນສວນໃດ? ໂອ້ ທາງພີ້. ມື້ນີ້ຂົນມາທາງໃດຊະ? ຂົນມາໄປພຸ້ນນະ. ໂອ້ ກົ້ນແລ້ວລະເອົາໄປພຸ້ນຂາຍພຸ້ນເລີຍ. ບໍ່ແມ່ນເອົາໄປຂາຍທາງພີ້ ຮ້ານມັນ. ນີ້ກໍເຂົາເປີດ. ໂອ້ ນີ້ກໍເປີດ ນີ້ໄກກວ່າເນາະ. ສວນນີ້ເດ້ ບັດສວນອ້າຍເຈົ້າເດ້ ສວນທາງນີ້. ກົ້ນແລ້ວ. ຮຽບຮ້ອຍແລ້ວໂຕນັ້ນ. ຮະ? ຈະໂດຍລະ. ໂອ້ ຈະໂດຍງອຍເດີລະພີ່ນ້ອງເອີຍ. ຈ້າ ຈ້າ ຈ້າ. ພຸ້ນນາງມິກຢູ່ເທິງເຮືອນ. ຄົນມາຫຼາຍເພິ່ນວ່າມື້ຄືນ. ຄັກສຸດບັນຍາກາດ ມາເຈີນ້ອງສາວເພິ່ນ ຖືວ່າກຳລັງມ້ຽນວຽກມ້ຽນງານ. ມື້ອື່ນເດ້ ໄປໃສມື້ນີ້? ພັກຜ່ອນບໍ່? ເດີນໄປທາງອັນນັ້ນ ໄປທາງສວນ. ເອົາ ທາງສວນແຫຼະ. ທາງສວນປູກມັນ. ທາງໃດ? ທາງບ່ອນເຮົາກ່ຽວເຂົ້ານັ້ນເດ້ ໃສ່ເຂົ້ານັ້ນແຫຼະ. ພຸ້ນ. ໂອ້ ລາວໄປເສຍຫຍ້າອອກ. ແລ້ວລະຊິປູກມັນ. ບໍ່ໄດ້ຢູ່ແລ້ວພີ່ນ້ອງເອີຍ. ຫຼັງຈາກແລ້ວວຽກໂຕນີ້ກໍຊິໄປໂຕນັ້ນຕໍ່. ເສຍຫຍ້າໄປກິນເຂົ້າເລີຍແຫຼະເນາະ ແມ່ນບໍ່? ໂດຍເບິ່ງດູ. ດູດົງແລ້ວກໍເກັບອອກແນວ. ອາຍນ້ອງບໍ່? ນ້ອງມາສຳພາດພຸ້ນ ເບິ່ງນາງມິກກໍຢູ່ພຸ້ນ ທາງພຸ້ນ.